ສະບາຍດີ. ຄວາມສຸກຂອງພວກເຮົາຄືໃຫ້ທຸກທ່ານ ແລະ ຄອບຄົວມີເຮືອນເປັນຂອງຕົວເອງ. ຕອນນີ້ເຮົາກຳລັງພາທຸກຄົນເຂົ້າມາເບິ່ງເຮືອນຫຼັງໜຶ່ງ ຕັ້ງຢູ່ເຂດໃຈກາງນະຄອນຫຼວງວຽງຈັນ, ບ້ານສະພານທອງເໜືອ, ໃກ້ກັນກັບຖະໜົນ 23 ສິງຫາ, ໃກ້ກັນກັບແສງດາລາຟິດເນັດ ແລະ ໂຮງຮຽນນານາຊາດ. ເຮືອນຫຼັງໃຫຍ່ສີຄຣີມ, ຂະໜາດຂອງດິນແມ່ນ 30 ຄູນ 20 ແມັດ, ເຮືອນສາມຊັ້ນ, ຂະໜາດເຮືອນແມ່ນ 20 ຄູນ 10 ແມັດ. ໂຊນນີ້ຈະເປັນຫ້ອງຮັບແຂກເດີທຸກຄົນ, ຫ້ອງຮັບແຂກກວ້າງຂວາງ, ໃຫ້ເຟີນີເຈີພ້ອມເລີຍເດີ. ແລະ ໂຊນນີ້ຈະເປັນໂຊນຂອງເຄົາເຕີບາ ໄວ້ສຳລັບຈິບວາຍແຊບໆ ແລະ ຢູ່ຕິດກັນເລີຍຈະເປັນໂຊນຂອງຫ້ອງຄົວເດີທຸກຄົນ. ຫ້ອງຄົວຈະມີເປັນແບບຄົວສາກົນ ແລະ ນີ້ແມ່ນເດີ່ນຈອດລົດຢູ່ທາງຂ້າງຫ້ອງຄົວ ແລະ ມີປະຕູອອກໄປທາງຄອນກຣີດຢູ່ດ້ານຂ້າງເຮືອນເລີຍ. ດຽວກຳລັງພາຍ່າງເຂົ້າໄປເບິ່ງທາງດ້ານຫຼັງເຮືອນເນາະ. ດ້ານຫຼັງເຮືອນຈະເຫຼືອເປັນປະມານນີ້, ຍັງບໍ່ກວ້າງຫຼາຍ, ແຕ່ວ່າສາມາດປັບເຮັດເປັນເຮືອນຄົວລາວໄດ້. ນີ້ແມ່ນຫ້ອງນອນທີໜຶ່ງຢູ່ຊັ້ນລຸ່ມສຸດ, ພ້ອມດຽວກັນນັ້ນຍັງມີຫ້ອງນ້ຳທີ່ມີອ່າງຈັກກຸຊີໄວ້ຮຽບຮ້ອຍພ້ອມ, ໄວ້ໃຫ້ສຳລັບເຈົ້າຂອງເຮືອນໄດ້ແຊ່ໃນອ່າງຈັກກຸຊີ, ອາບນ້ຳເຢັນສະບາຍໆ. ກຳລັງພາທຸກທ່ານຂຶ້ນໄປເບິ່ງຊັ້ນສອງ ແລະ ກ່ອນຂຶ້ນໄປຊັ້ນສອງນີ້ຈະເປັນຫ້ອງນອນຢູ່ໃນຫ້ອງໃຕ້ຫຼັງຄາເນາະ, ກວ້າງຂວາງ ສາມາດນອນໄດ້ເຖິງສອງສາມຄົນກັນເລີຍ. ກຳລັງຍ່າງຂຶ້ນມາເບິ່ງຊັ້ນສອງແລ້ວເດີ. ນີ້ແມ່ນບໍລິເວນຊັ້ນສອງແລ້ວເນາະ. ຕໍ່ໄປເຮົາຈະພາທຸກຄົນເຂົ້າໄປເບິ່ງຫ້ອງນອນທີໜຶ່ງ, ເປັນຫ້ອງນອນໃຫຍ່ເລີຍ. ພ້ອມດຽວກັນນັ້ນຍັງມີຫ້ອງນ້ຳຕິດຢູ່ນຳ, ຢູ່ທາງດ້ານຊ້າຍມືນີ້, ແຕ່ເຮົາບໍ່ທັນໄດ້ຖ່າຍມາເດີ ແລະ ມີຜ້າກັ້ງໃຫ້ພ້ອມ. ຕໍ່ມາຈະເປັນຫ້ອງນອນທີສອງ, ຫ້ອງນອນນີ້ກໍກວ້າງເຊັ່ນດຽວກັນ. ແລະ ນີ້ແມ່ນຫ້ອງນອນທີສາມເນາະທຸກຄົນ. ແຕ່ລະຫ້ອງຢູ່ຊັ້ນນີ້ແມ່ນມີຫ້ອງນ້ຳຕິດໃຫ້ພ້ອມເລີຍ ແລະ ນີ້ແມ່ນຫ້ອງນອນທີສີ່ເດີ. ຕໍ່ໄປຈະພາໄປເບິ່ງຫ້ອງນ້ຳ ແລະ ກ່ອນຈະຂຶ້ນໄປຊັ້ນສາມນັ້ນຈະມີຂັ້ນໄດຂຶ້ນວັກນີ້, ແຕ່ເຮົາພາມາເບິ່ງຫ້ອງນອນອີກຕື່ມກ່ອນ. ນີ້ແມ່ນຫ້ອງນອນຢູ່ໃນຫ້ອງຊັ້ນສອງນີ້ ແລະ ມີຫ້ອງນ້ຳພ້ອມເລີຍເຊັ່ນດຽວກັນ. ແລະ ພໍຂຶ້ນໄປຊັ້ນສາມນີ້ຈະເປັນ ມີທັງຫ້ອງນອນເພີ່ມອີກໜຶ່ງຫ້ອງ. ພ້ອມດຽວກັນນັ້ນຍັງມີເປັນພື້ນທີ່ລານກວ້າງໆໂລ່ງໆ ສາມາດຈັດງານປາຕີ້ຂະໜາດນ້ອຍສຳລັບຄອບຄົວໃຫຍ່. ໃຜສົນໃຈຢາກເບິ່ງເຮືອນຕົວຈິງທັກຫາໄດ້ນາ.